ວິທີເຂົ້າກວດສອບວ່າອີເມວຕົວເອງຖືກຫຼືວ່າຜິດເນາະ ໃນ Unlock Tool ໃຫ້ເຮົາພິມເຂົ້າໄປເນາະ unlocktool.net ເນາະ ພິມເຂົ້າໄປໃນ Google ເລີຍເນາະ ພິມໃນນີ້ເລີຍນີ້ ທາງເທິງເລີຍເນາະ unlocktool.net ເປີດເຂົ້າມາ ມັນກໍຈະເຂົ້າມາໜ້ານີ້ເນາະ. ທຳອິດມັນກໍຈະ ອາດຈະໝູນເນາະ ອາດຈະໝູນ ຫຼືວ່າມີຫຍັງກໍແລ້ວແຕ່ເນາະ ປະມານນີ້. ດຽວຂ້ອຍອອກໃໝ່ ແລ້ວເຂົ້າໃໝ່ໃຫ້ເບິ່ງເນາະ. Unlock Tool ມັນກໍຈະປຶກເຂົ້າໄປເນາະ ປະມານນີ້. ຫຼັງຈາກນັ້ນໃຫ້ເຮົາມາລັອກອິນ ເອົາ user ທີ່ຂອງເຮົາຫັ້ນນະໃສ່ເນາະ. ຍົກຕົວຢ່າງວ່າ user ຂອງເຮົາ ໂອເຄ ແລ້ວກໍລະຫັດເນາະ. ໂອເຄ ຫຼັງຈາກໃສ່ລະຫັດເຂົ້າໄປແລ້ວເນາະ ໃຫ້ເຮົາກົດລັອກອິນ. ເນຍ ຖ້າມັນເຂົ້າບໍ່ໄດ້ ເຮົາກໍຈະບໍ່ສາມາດໄປລົງທະບຽນໄດ້ເນາະ. ດຽວແປັບໜຶ່ງເນາະ. ເນາະ ເຂົ້າໄປ ໂອເຄ ຫຼັງຈາກໃສ່ user ກັບລະຫັດເຂົ້າໄປ ກົດລັອກອິນເນາະ. ຖ້າມັນເຂົ້າໄດ້ ມັນກໍຈະຂຶ້ນແບບນີ້ເນາະ. ໃຫ້ເຮົາມາຕິກໃສ່ໝ່ອງນີ້ເນາະ ຄຳວ່າ account ເນາະ ນີ້. ນີ້ແຫຼະໝ່ອງທີ່ເຮົາຈະເອົາໄປລົງທະບຽນເນາະ ໝ່ອງທີ່ເຮົາໄປລົງທະບຽນ. user ນີ້ກໍຄືຕົວນີ້ແຫຼະເນາະ ຂອງເຮົາ ແລ້ວກໍເມວກໍຄືຕົວນີ້ເນາະ ທີ່ເຮົາຈະເອົາໄປລົງທະບຽນເນາະ. ເບິ່ງດີໆເນາະ ຜິດຕົວໜຶ່ງກໍບໍ່ໄດ້ເນາະ ສອງອັນນີ້ແຫຼະທີ່ເຮົາຈະເອົາໄປລົງທະບຽນເນາະ. ຕາມນີ້ເດີ.